ະນັ້ນແລ້ວມື້ນີ້ເນາະ ນອກຈາກສະປອນເຊີ ນອກຈາກທີມງານ ນອກຈາກຫຼາຍໆພາກສ່ວນແລ້ວ ສຳຄັນທີ່ສຸດກໍຄືນ້ອງປາ. ນ້ອງປາເປັນຜູ້ຍິງຄົນໜຶ່ງທີ່ຕັ້ງແຕ່ມື້ທຳອິດຈົນຮອດປັດຈຸບັນ ເອື້ອຍແພນປະທັບໃຈຫຼາຍ. ອັນນີ້ເວົ້າໃນນາມເອື້ອຍແພນທີ່ຢູ່ຄຸກຄີນຳກັນເນາະ. ໃນນາມປະທານ ເຮົາກໍຮູ້ສຶກວ່າຂອບໃຈຄະນະກຳມະການທີ່ເລືອກຜູ້ຍິງຄົນນີ້. ລາວຄືເພັດເມັດງາມທີ່ພ້ອມທີ່ຈະເສີດສາຍ ໃນຂະນະທີ່ລາວໄດ້ຮັບໂອກາດຈາກຜູ້ຄົນອ້ອມຂ້າງ, ໄດ້ຮັບໂອກາດຈາກສະປອນເຊີ ຫຼືວ່າເອື້ອຍອ້າຍທີ່ວ່າສັ່ງສອນລາວມາ ໃຫ້ລາວເປັນຜູ້ຄົນທີ່ງາມຢູ່ແລ້ວ, ເກັ່ງຢູ່ແລ້ວ, ແຕ່ວ່າລາວໄປໃນເວທີ່ຖືກຕ້ອງ ຈົນເຮັດໃຫ້ ຂ້າພະເຈົ້າເອງເນາະ ກະຂໍຂອບອົກຂອບໃຈທຸກຄົນເລີຍ ແລ້ວກະຂໍຂອບໃຈໃຫ້ກັບພໍ່ແມ່ພີ່ນ້ອງ ໝູ່ເພື່ອນທຸກຄົນທີ່ຄອຍເປັນກຳລັງໃຈເຊຍເນາະ ຈົນເວລາທີ່ກັບໄປເບິ່ງຄລິບເນາະ ທຸກຄົນກະເຊຍແບບສະໜັ່ນຫວັ່ນໄຫວ ຄົນຮ້ອງໄຫ້ກໍມີເນາະ ເວລາທີ່ປ້າເບິ່ງກໍຮູ້ສຶກຕື້ນຕັນໃຈ ແລ້ວກະໄດ້ໄຫ້ໄປນຳເນາະ. ໂຕນີ້ເລື່ອງປະສົບການໃນການໄປປະກວດໃນຄັ້ງນີ້ກໍເປັນປະສົບການອັນລ້ຳເລີດເນາະ ກໍໄດ້ໄປເຫັນເມືອງເພິ່ນຢູ່ທີ່ສະຫະລັດອາເມລິກາ ແລະ ນາງງາມແຕ່ລະຄົນທີ່ຢູ່ໃນການປະກວດເນາະ ກໍຈະມີຢູ່ 84 ປະເທດໃນທົ່ວໂລກເລີຍທີ່ໄດ້ໄປປະກວດນຳກັນເນາະ ເຊິ່ງເວລາທີ່ຢູ່ໃນການປະກວດຈະບໍ່ຮູ້ສຶກວ່າເປັນການແຂ່ງຂັນເລີຍ ເພາະວ່າເອື້ອຍນ້ອງທຸກຄົນແມ່ນຈະມີການສ້າງແຮງບັນດານໃຈໃຫ້ກັນ ແລ້ວກະຜັກດັນກັນສະເໝີຕະຫຼອດເວລາເນາະ. ໂຕນີ້ເປັນສິ່ງທີ່ປ້າຮູ້ສຶກວ່າດີໃຈທີ່ໄດ້ຮູ້ກັບອ້າຍ ທີ່ຮູ້ກັບເອື້ອຍທຸກໆຄົນທີ່ຢູ່ໃນການປະກວດໃນຄັ້ງນັ້ນເນາະ ກະເຮັດໃຫ້ເຮົາຮຽນຮູ້ຫຼາຍຢ່າງ. ແລ້ວກະສິ່ງໜຶ່ງທີ່ປ້າໄດ້ຮຽນຮູ້ຈາກສະຫະລັດອາເມລິກາເລີຍ ກໍຄືການທີ່ເຮົາອາລົມດີຢູ່ຕະຫຼອດເວລາເນາະ ເພາະວ່າເວລາເຫັນກັນປຶບ ເຂົາເຈົ້າຈະຖາມວ່າ ສະບາຍດີນະ Hi, how are you ຕະຫຼອດເວລາ ແລ້ວເຂົາເຈົ້າກໍຈະຮູ້ສຶກວ່າມັນມີພະລັງຕະຫຼອດເວລາ ມັນຈະບໍ່ຮູ້ສຶກວ່າບໍ່ມີຄວາມເຫງົາຫງອຍເນາະ alert ຢູ່ຕະຫຼອດເວລາ ຍິ້ມແຍ້ມແຈ່ມໃສ ເຊິ່ງມັນເປັນບຸກຄະລິກະພາບໜຶ່ງທີ່ດີ ແລະ ກໍໜ້າສົນໃຈຫຼາຍເນາະ. ແລ້ວກະອີກຄັ້ງໜຶ່ງ ທ່ານທີ່ມີກຽດທຸກທ່ານ ເຖິງວ່າປ້າຈະບໍ່ສາມາດໄປຄວ້າເອົາມົງມາໃຫ້ທຸກຄົນ ກໍຕ້ອງຂໍໂທດຫຼາຍໆເນາະ ແຕ່ວ່າປ້າກໍສາມາດຄວ້າເອົາມາໄດ້ທັອບ 16 ໃຫ້ກັບເຮົາເນາະ. ແລະ ໃນນາມທີ່ນ້ອງກໍເປັນແມ່ຍິງທຳມະດາຄົນໜຶ່ງເນາະ ກະຮູ້ສຶກພາກພູມໃຈຫຼາຍ ແລ້ວກະນ້ອງລາບຫວັງ ແລ້ວກະເຊື່ອວ່າເລື່ອງເລົ່າຂອງນ້ອງຈະເປັນແຮງບັນດານໃຈ ແລະ ແຮງຜັກດັນໃຫ້ກັບຊາວໜຸ່ມລາວເຮົາທຸກຄົນ ໂດຍສະເພາະແມ່ນແມ່ຍິງເນາະ. ເຊິ່ງນ້ອງຢາກບອກວ່າ ເຖິງວ່າຄົນເຮົາຈະເລືອກເກີດບໍ່ໄດ້ ແຕ່ເຮົາເລືອກທີ່ຈະເປັນໄດ້ ເຮົາເລືອກທີ່ຈະເດີນເສັ້ນທາງຂອງເຮົາໄດ້. ເພາະສະນັ້ນ ຖ້ານ້ອງເຮັດໄດ້ ທຸກຄົນກໍເຮັດໄດ້ຄືກັນ. ຂໍຂອບໃຈ. ຂໍສຽງຕົບມືໃຫ້